າຍດີທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທຸກທ່ານເຂົ້າຊົມວິທີການຮຽນການສອນແບບຖືກກັບຈິດຕະສາດຂອງພວກຫຼານເອງ. ໂຮງຮຽນຂອງພວກຫຼານທີ່ສອນຕາມລະບົບຫຼັກສູດທີ່ກະຊວງສຶກສາໄດ້ວາງອອກຢ່າງມີຫົວຄິດປະດິດສ້າງ. ການສອນເປັນການສຶກສາສອງທິດທາງນັ້ນ ກໍຄືນັກຮຽນໄດ້ໃຊ້ສິດໃນການມີສ່ວນຮ່ວມຢ່າງແທ້ຈິງ. ຄູໄດ້ໃຊ້ຫຼາຍຮູບການສິດສອນ, ໃຊ້ອຸປະກອນຫຼາກຫຼາຍປະກອບການສິດສອນ. ໃນການຖ່າຍທອດບົດຮຽນແຕ່ລະວິຊານັ້ນ, ຄູບໍ່ພຽງແຕ່ສິດສອນຈາກປຶ້ມຄູ່ມືເທົ່ານັ້ນ, ແຕ່ຍັງນຳໃຊ້ຫຼາຍຮູບການ ແລະ ອຸປະກອນຕ່າງໆທີ່ເປັນຮູບປະທຳອັນສ້າງຄວາມໜ້າສົນໃຈ ແລະ ຈື່ຈຳໄດ້ງ່າຍສຳລັບນັກຮຽນ. ຕົວຢ່າງ, ການຮຽນຟັງ ແລະ ຮຽນເວົ້າພາສາອັງກິດ. ພວກຫຼານໄດ້ຮຽນຮູ້ໂດຍຜ່ານວິດີໂອກາຕູນ, ຮຽນຜ່ານການຫຼິ້ນເກມ, ການຮ້ອງເພງ, ການສະແດງລະຄອນ, ການອ່ານປຶ້ມສູ່ກັນຟັງ, ການເລົ່ານິທານປະກອບສຽງເພງ ແລະ ທ່າທີ, ການເລົ່າເລື່ອງສູ່ກັນຟັງ. ໃນການໃຫ້ບົດຮຽນແຕ່ລະວິຊາຕ່າງໆນັ້ນ, ພວກຫຼານບໍ່ພຽງແຕ່ມີຄູປະຈຳຫ້ອງ, ແຕ່ຍັງມີບຸກຄົນພາຍນອກມາຊ່ວຍສອນບາງວິຊາ ເຊັ່ນວ່າ ບຸກຄົນຜູ້ມີຊື່ສຽງໃນສັງຄົມມາຊ່ວຍລະດົມໃຈນັກຮຽນ, ມີນັກວິຊາການ ຫຼື ນາຍຊ່າງຜູ້ຊຳນານຈາກບ້ານເຮົາ ມາໃຫ້ຄວາມຮູ້ທາງວິຊາຊີບ, ມີອາສາສະໝັກຈາກຕ່າງປະເທດມານຳພາຫຼິ້ນເກມ ແລະ ເພງພາສາຕ່າງປະເທດ, ມີອາຈານຈາກມະຫາວິທະຍາໄລມານຳພາເລົ່ານິທານປະກອບສຽງເພງ ແລະ ທ່າທີ. ໃນການເຮັດກິດຈະກຳເສີມເພື່ອສະໜັບສະໜູນຫຼັກສູດນັ້ນ, ນອກຈາກຄູປະຈຳຫ້ອງແລ້ວ, ຍັງມີລຸ້ນອ້າຍເຊິ່ງຈົບຊັ້ນໄປແລ້ວ ແຕ່ຍັງກັບມາເປັນອາສາສະໝັກນຳພາພວກຫຼານເຮັດກິດຈະກຳຕ່າງໆ. ມີຄູບາຈາກວັດບ້ານເຮົາມາສິດສອນບາງວິຊາ ເພື່ອເປັນການສຶກສາອົບຮົມທາງອ້ອມ ແລະ ຄົ້ນຄວ້າຫາພອນສະຫວັນ, ສົ່ງເສີມການຮັກອາຊີບ ເຊັ່ນວ່າ ການຝຶກຝົນເດັກໃຫ້ເປັນຄົນມີລະບຽບແບບແຜນ, ຮຽນຢູ່ຮ່ວມກັນ, ເພິ່ງພາອາໄສເຊິ່ງກັນແລະກັນ, ດ້ວຍການຕັ້ງຄ້າຍ, ການສ້າງທະນາຄານຂີ້ເຫຍື້ອ ເພື່ອໃຫ້ນັກຮຽນຮູ້ບັນທຶກ, ຄິດໄລ່, ຫາກຳໄລ, ສ້າງລາຍໄດ້ເພີ່ມ, ການແປງຮູບຂີ້ເຫຍື້ອມາເປັນເຄື່ອງຫຼິ້ນ ແລະ ອຸປະກອນການສອນບາງຢ່າງ ເພື່ອສົ່ງເສີມສີໄມ້ລາຍມື ແລະ ຫົວຄິດປະດິດສ້າງ, ການເດີນແບບຊຸດຂີ້ເຫຍື້ອ ເພື່ອສົ່ງເສີມການອອກແບບ, ການສະແດງອອກ ແລະ ຄວາມກ້າຫານເທິງເວທີ. ນອກຈາກນັ້ນແລ້ວ, ຍັງມີກິດຈະກຳຕ່າງໆທີ່ສົ່ງເສີມໃຫ້ພວກຫຼານໄດ້ຄົ້ນພົບແວວຄວາມສາມາດຂອງຕົນເອງ ເຊັ່ນ ການແຕ້ມຮູບ, ການປັ້ນດິນເຜົາ, ວິຊາຊ່າງໄມ້, ການຝຶກເປັນໂຄສົກພິທີກອນວິທະຍຸໂທລະພາບ, ການຫຍິບແສ່ວ, ການຕ່ຳຫູກ, ການປູກຝັງລ້ຽງສັດ, ລ້ຽງຂີ້ກະເດືອນ, ການຟ້ອນລຳພື້ນເມືອງ, ເຕັ້ນແຊ, ການເຕັ້ນແອໂຣບິກ. ທັງໝົດນີ້ແມ່ນແນໃສ່ສ້າງທັກສະຊີວິດພວກເຮົາເພື່ອການຢູ່ລອດເມື່ອໃຫຍ່ມາ, ເມື່ອອອກໂຮງຮຽນໄປແລ້ວ ແລະ ຊອກວຽກເຮັດງານທຳ, ຫາລ້ຽງຊີບໃນພາຍໜ້າ. ໂຮງຮຽນຂອງພວກຫຼານເປັນຈຸດໃຈກາງຂອງຊຸມຊົນ. ຊາວບ້ານມີສ່ວນຮ່ວມອັນສຳຄັນໃນລະບົບການສິດສອນ ຕະຫຼອດທັງກິດຈະກຳຕ່າງໆ. ຊາວບ້ານກໍມີການພັດທະນາຕົນເອງ ດ້ານການຖ່າຍທອດບົດຮຽນປະສົບການຊີວິດ, ໄດ້ຊົມໃຊ້ຫ້ອງສະໝຸດຂອງໂຮງຮຽນ, ໄດ້ໃກ້ຊິດຕິດຕາມຄວາມກ້າວໜ້າຂອງລູກຫຼານ, ໄດ້ຮ່ວມມ່ວນຊື່ນໃນງານຕ່າງໆ. ຄູບາຢູ່ວັດກໍໄດ້ຊ່ວຍສຶກສາສິນລະທຳ, ໄດ້ເຜີຍແຜ່ຮີດຄອງວັດທະນະທຳອັນດີງາມຂອງຊາດ, ໄດ້ເຮັດບຸນຮ່ວມກັນກັບໂຮງຮຽນ ແລະ ປຸກລະດົມວັດຖຸປັດໄຈຈາກພຸດທະສາສະນິກະຊົນ ເຂົ້າຮ່ວມການປົວແປງໂຮງຮຽນ ແລະ ຊື້ອຸປະກອນການສອນການຮຽນທີ່ຍັງຂາດເຂີນໃຫ້ແກ່ໂຮງຮຽນ. ຜ່ານການສຶກສາຮ່ຳຮຽນໃນໂຮງຮຽນຄຸນນະພາບ, ຄູມີຫົວຄິດປະດິດສ້າງ ໃນການຖ່າຍທອດຫຼັກສູດດ້ວຍຫຼາຍຮູບການ, ອຸປະກອນຫຼາກຫຼາຍເພື່ອສ້າງຄວາມສົນໃຈ, ດຶງດູດ ແລະ ຈື່ຈຳງ່າຍ. ເຫຼົ່ານັກຮຽນໄດ້ເຮັດກິດຈະກຳເສີມ, ສະໜັບສະໜູນຫຼັກສູດ, ຊຸມຊົນມີສ່ວນຮ່ວມສຳຄັນ, ຈຶ່ງເຮັດໃຫ້ເຫຼົ່ານັກຮຽນພວກເຮົາເປັນຄົນເກັ່ງ, ຄົນດີ, ຄົນສະຫຼາດ, ມີນ້ຳໃຈ, ມີລະບຽບວິໄນ, ມີຫົວຄິດປະດິດສ້າງ, ຄົ້ນພົບແວວຄວາມສາມາດຂອງຕົນເອງ. ພິເສດທີ່ສຸດແມ່ນພວກຫຼານເປັນຄົນຮູ້ຄິດ, ມີເຫດຜົນ, ກ້າສະແດງອອກ. ຜ່ານມາໂຮງຮຽນພວກຫຼານກໍມີນັກແຕ້ມດີເດັ່ນ, ຊຶ່ງໄດ້ຮັບຂອງຂວັນຈາກທ່ານຮອງນາຍົກລັດຖະມົນຕີ, ມີນັກສະແດງລະຄອນດີເດັ່ນ, ຊຶ່ງໄດ້ຮັບຄວາມນິຍົມຊົມຊອບຈາກມວນຊົນໃນເວລາອອກສະແດງແຕ່ລະເທື່ອ. ພວກຫຼານເຫັນວ່າມີແຕ່ຜ່ານໂຮງຮຽນຄຸນນະພາບເທົ່ານັ້ນ, ຫາທັດສະນະໃໝ່ຂອງການສຶກສາ ເພື່ອພັດທະນາຄົນຢ່າງຮອບດ້ານ ຊຶ່ງກະຊວງສຶກສາໄດ້ວາງອອກ ຈຶ່ງຈະປາກົດຜົນເປັນຈິງ. ໃນຖານະທີ່ເປັນອະນາຄົດຂອງຊາດ, ພວກຫຼານທຸກຄົນຕ່າງກໍຢາກເປັນຄົນທີ່ມີຄວາມຮູ້ປັນຍາ, ມີຄຸນສົມບັດທີ່ດີ, ມີຮ່າງກາຍສົມບູນ, ມີສີໄມ້ລາຍມື, ຫົວຄິດປະດິດສ້າງ, ມີທັດສະນະຖືກຕ້ອງໃນການອອກແຮງງານ ແລະ ມີພອນສະຫວັນທາງດ້ານສິລະປະວັນນະຄະດີ. ທ່ານຜູ້ຊົມທີ່ເຄົາລົບ, ໂຮງຮຽນຄຸນນະພາບເຊິ່ງພວກຫຼານມຸ່ງຫວັງນັ້ນ ພຽງແຕ່ເລີ່ມກໍ່ຮ່າງສ້າງຕົວ, ຍັງບໍ່ທັນສົມບູນແບບ ແລະ ກວ້າງຂວາງເທົ່າທີ່ຄວນ. ແມ່ນແລ້ວ, ສະນັ້ນພວກຫຼານຈຶ່ງຂໍຝາກຄວາມຫວັງໄວ້ກັບທຸກທ່ານໃນການປະກອບສ່ວນທາງດ້ານຄວາມຄິດຄວາມເຫັນ, ຄວາມຮູ້ຄວາມສາມາດ, ຕະຫຼອດທັງເຫື່ອແຮງວັດຖຸປັດໄຈ ເພື່ອສ້າງໃຫ້ໂຮງຮຽນມີຄຸນນະພາບ, ສ້າງໃຫ້ອະນາຄົດຂອງປະເທດຊາດຮັບປະກັນທາງຄຸນສົມບັດ ແລະ ຄວາມສາມາດ. ມາຮອດການນຳສະເໜີບົດຂອງພວກຫຼານກໍຈົບລົງພຽງເທົ່ານີ້. ກ່ອນຈະຈາກກັນ, ພິທີກອນທັງສອງຂໍອວຍໄຊໃຫ້ພອນແກ່ທຸກໆທ່ານ ຈົ່ງມີສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.